ປາດໂທ້ ເຫັນຫຼັງໄວໆ ພີ່ນ້ອງເອີຍເນາະ. ດຽວຜູ້ສາວທາງໃດມານັ່ງໂອ້ລົມຢູ່ແຖວນີ້ ໂອ້ຍ ພີ່ນ້ອງເອີຍເນາະ. ໂດຍ ສະບາຍດີ ສະບາຍດີ ເຈົ້າ ເຈົ້າ ສະບາຍດີເນາະ. ປາດໂທ້ ແຕກແຊວ ແຊວຄືນົກເຈົ້າພໍ່ບັກໄຮ. ຂໍໂທດຂໍອະໄພເນາະ ນົກອຽງພໍ່ບັກໄຮ ພີ່ນ້ອງເນາະ. ເນາະ ພາກັນອັນຊົມແຊວຫຍັງເດ້ນີ້ເນາະ. ມີແນວແລ້ວນີ້ຮະ. ນີ້ແຫຼະ ເຮົານັ່ງ ພາກັນນັ່ງລໍລົດລໍລາງ ຊິມາແປງທີ່ແປງທາງໃຫ້ລາວນີ້ແຫຼະ. ໂອ້ ໂດຍ ໂດຍເນາະ. ມື້ນີ້ນະໄປແຈ້ງທາງອັນພໍ່ຕູ້ອາເລຍເພິ່ນແຫຼະ ຄືວ່າບໍ່ໄດ້ມາບໍ່? ວ່າເພິ່ນວ່າຟັງເບິ່ງ ຟັງເບິ່ງ ບໍ່ມື້ນີ້ກໍມື້ອື່ນ. ບໍ່ແມ່ນມື້ນີ້ກໍມື້ອື່ນ. ໂດຍ ໂດຍເນາະ. ພ້ອມແລ້ວບໍ່? ພ້ອມໄປໃສ? ພ້ອມປິ່ນ ຕົ້ນງິ້ວ ຊິພາໄປ ຕົ້ນງິ້ວ. ວ້າເຕີ ບໍ່ເອົາເດ້ ຕົ້ນງິ້ວເນາະ ມັນລື່ນ. ພ້ອມແຕ່ວ່າຕົ້ນງິ້ວ ຕົ້ນນັ້ນໝາກມ່ວງ. ໂອ້ ໂດຍ ໂດຍເນາະ ເວົ້າຊັ້ນ ບ່າວເຜິ້ງຕົກໃຈວ່າແລ້ວກໍຕົ້ນງິ້ວເນາະ. ໄປຊັ້ນ ພ້ອມກໍພ້ອມເລີຍເນາະ ທາງນີ້ພ້ອມສະເໝີ. ພາຂຶ້ນເບິ່ງຄົວເບິ່ງຫຍັງເພິ່ນນຳ ພີ່ນ້ອງເອີຍເນາະ. ເຈົ້າ ເຈົ້າ ຖ່າຍແຕ່ລະເທື່ອກໍຍັງບໍ່ໄດ້ຂຶ້ນເບິ່ງອັນໝູ່ເຮັດຢູ່ເຮັດກິນນ້ອງເພິ່ນຈັກເທື່ອເດ້. ຍັງບໍ່ທັນຕີທ້າຍຄົວດອກ. ໂອ້ ເລັວໆໆ ຍັງນີ້ ໂອ້ຍ ໃຄເດ້ ແຕ່ຂ້ອຍອອກມາກ່ອນເນາະ ຄັນບໍ່ຊັ້ນນີ້ໜ້າແຮງບິດ ບິດກວ່າເກົ່ານີ້ນະ. ພາກັນນັ່ງຊື່. ໂອ້ຍເນາະ ຕະປູຕອກເຂົານີ້ກໍຢູ່ຢູ່ດອກ ຄອນຕີໃນລົດ ບ່າວເຜິ້ງເອົາອອກແລ້ວເນາະ ອອກໄປຕອກຢູ່ເຮືອນຢູ່ຊານ ນັ້ນກໍໄດ້. ເຮັດຜູ້ບ່າວຫາບໍ່? ບໍ່ແມ່ນເນາະ ໜ້າຈະເປັນວຽກງານຫຍັງທາງບ້ານເພິ່ນເນາະ. ກ່ອນຊິໄປເບິ່ງສາວໆເພິ່ນປີນໝາກມ່ວງ ກໍກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງອີກເທື່ອໜຶ່ງພີ່ນ້ອງເນາະ. ເປັນຄລິບທີສອງຢູ່ທາງບ້ານຂອງນ້ອງຫຼ້ານ້ອຍເພິ່ນເນາະ. ກາບສະບາຍດີ ແລະ ສະຫວັດດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ຕອນແດດໆ ແດດໆ ພີ່ນ້ອງເນາະ ລີ້ຮົ່ມກ່ອນພີ່ນ້ອງເນາະ. ບໍ່ໄຫວເດ້ເນາະ ແດດຫຼາຍນີ້ເປັນໄຂ້ຂຶ້ນມານີ້ ປາດໂທ້ ພີ່ນ້ອງເນາະ. ຮ້ອງຫາລູກຫາເມຍໂອຍໆ ເລີຍພີ່ນ້ອງເນາະ. ແຕ່ກໍອາກາດກໍລົມດີຢູ່ພີ່ນ້ອງເນາະ. ຜູ້ວິວທິວທັດ ພູເຂົາເນາະ. ສາມສາວເພິ່ນມື້ນີ້ຊິພາໄປລຸຍຕົ້ນໝາກມ່ວງພີ່ນ້ອງເນາະ. ຊິພາຂຶ້ນໝາກມ່ວງເພິ່ນວ່າເນາະ. ໄປທາງເຮົາກໍໄດ້ ມີແຕ່ຊິຕາມຫຼັງໄປນີ້ແຫຼະເຮົາກະ. ໂອ້ຍ ຂ້ອຍວ່າຊິມາກິນນຳກໍຢາກເສຍອາຍໜ້ອຍໜຶ່ງ ກໍເລີຍເອົາໄປໃຫ້ລຸງເອົາໄວ້ໃຫ້ ບໍ່ໄດ້ໃຫ້ແຕ່ງແຈ່ວເດີ. ໂອ້ຍເນາະ. ໄປເນາະ. ມື້ນີ້ກະທັງນ້ອງຫຼ້ານ້ອຍ ແລະກະນ້ອງນ້ຳ ມາຫຼິ້ນມາແອ່ນຢູ່ນຳເຮືອນນ້ອງນ້ຳ ເຮືອນນ້ອງຫຼ້ານ້ອຍ ຂໍໂທດຂໍອະໄພພີ່ນ້ອງເນາະ. ນ້ຳນ້ອງເພິ່ນ ເອົາສອງໝາກກໍພໍກິນແລ້ວນີ້ເນາະ. ເພິ່ນຊິໄວ້ກິນສຸກພີ່ນ້ອງເນາະ. ເລາະເບິ່ງກັນພີ່ນ້ອງເນາະ ທາງບ້ານເຮືອນນ້ອງຫຼ້ານ້ອຍເພິ່ນ. ມີຕົ້ນໄມ້ຫຼາຍ ແຕ່ວ່າບໍ່ຮົກເດີພີ່ນ້ອງເນາະ. ແຕ່ວ່າບໍ່ຮົກ ຫຼືວ່າຄວາມສະອາດ ຫຼືວ່າມາກ່ອນ ຂູດອັນໄມ້ ທີ່ເພິ່ນເອີ້ນໄມ້ຊັ້ນກ່ອນເນາະ. ມີຄອກຫຍັງໂຕນີ້? ຄອກໄກ່ເນາະ. ໂອ້ ໝາກອັນມ່ວງຫິມະພານນີ້ ຍັງກິນບໍ່ໄດ້ນີ້ເນາະ ຍັງບໍ່ແກ່ຢູ່ ເອົາໄປຂົ້ວເນາະ. ໃຜຊິເປັນຄົນລົງມືນ້ອງຫຼ້ານ້ອຍ? ໃຜຊິເປັນຄົນລົງມືເຮັດແຈ່ວ? ຫຼ້ານ້ອຍເຮັດ. ຫຼ້ານ້ອຍເຮັດ. ໂອ້ ແຊວໆ ຢູ່ເທິງພີ່ນ້ອງເນາະ. ໃຜຊິລົງມືເຮັດແຈ່ວເດ້ເນາະ. ຂຶ້ນໄດ້ບໍ່ນ້ອງຫຼ້ານີ້ຮະ? ຂໍອະນຸຍາດຂຶ້ນເຮືອນຂຶ້ນຊານເພິ່ນຈັກບາດກ່ອນພີ່ນ້ອງເນາະ. ແຈ່ວພອງ ແຈ່ວພອງຊື່ໆເນາະ. ແຈ່ວຜົງ. ແຈ່ວຜົງ. ໂດຍ. ເອົາແຈ່ວຜົງຫັ້ນແຫຼະເນາະ ຈັ່ງກິນງ່າຍແດ່. ເຮັດເປັນຢູ່ບໍ່ນີ້? ແມ່ນໜ້າດີຢູ່ພີ່ນ້ອງເນາະ. ປານສອງກໍໄດ້ເປັນຄົວ. ສະບາຍດີເດີຕູ້ພໍ່ເດີ. ໂດຍ ສະບາຍດີ. ຂໍອະນຸຍາດບຸກຂຶ້ນເຮືອນແດ່ເດີ. ຍັງນ້ອງຫຼ້ານ້ອຍນະ ເກືອບໍ່? ເກືອ. ໂອ້ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ໃສ່ຫຼາຍແຊບຫຼາຍ. ເຮັດ ຊ່ຳຊິເຮັດ. ຊບຄືເກົ່າພີ່ນ້ອງເນາະ. ໂດຍ ອໍ ເອົາເປືອກໃຫ້ເພິ່ນ ແຕ່ວ່າເອົາພື້ນ ພື້ນເຮົາເອົາເນາະພໍ່ເນາະ. ໂດຍ ໂດຍ ເພິ່ນເອີ້ນຫຍັງກໍ? ຢາງໂບງ. ແມ່ນບໍ່ ໄມ້ຢາງໂບງນີ້ກໍໄດ້. ແມ່ນວ່າໄມ້ນີ້ກໍເປັນໄມ້ຢາງໂບງເບິດເລີຍຊັ້ນພີ່ນ້ອງເນາະ. ຈັກຊິເປັນໄມ້ຫຍັງ ໄມ້ຢາງໂບງນະ ທາງບ້ານບໍ່ເພິ່ງໜ້າຊິມີແຫຼະ ແຕ່ວ່າເອີ້ນບໍ່ຄືກັນ. ເອົ້າ ປ່ຽນຄົນຕຳບາດນີ້ເນາະ ໃຫ້ນ້ອງນ້ຳຈັດການເນາະ. ໜ້າລາວກໍເຄັ່ງຄຶມອີ່ຫຼີເນາະ ຕັ້ງໃຈມຸກ ຕັ້ງມຸກຕັ້ງໃຈຕຳພີ່ນ້ອງເນາະ. ອັນນີ້ກໍກອງເຊຍນີ້ກໍ ໃຜຊິເປັນຄົນຂຶ້ນໝາກມ່ວງບາດນີ້? ໝາກມ່ວງເຈົ້າຢູ່ໃສນ້ອງຫຼ້າ? ຕ້ອງວ່າບໍ່ອຶດເນາະ ສ່ຳຊິກິນຊັ້ນພີ່ນ້ອງເອີຍ ວ່ານີ້ ຫາຕູ້ແຖວນີ້ແຫຼະມື້ນີ້ເນາະ. ປາແດກຂວດບໍ່ມີບໍ່? ປາແດກຂວດຢູ່ໃນຫັ້ນມີບໍ່ເດເນາະ ໃນຖົງມື້ກີ້ນີ້. ແມ່ນຫຍັງນ້ອງຫຼ້ານະ? ຮະ? ອັນເຂົາຈຳອັນນັ້ນ ມັນຄືຫຍັງ? ໝາກພິກ ພິກໄທນະ. ຫຶ? ເຮັດໝຸ່ນປຸ້ຍໆ ນ້ອງນ້ຳເຮັດ ພີ່ນ້ອງເນາະ. ອັນນີ້ທາງນີ້ເປັນທາງຕູ້ແມ່ເພິ່ນ. ສະບາຍດີເດີຕູ້ແມ່ເດີ. ຂໍອະນຸຍາດບຸກຂຶ້ນເຮືອນຂຶ້ນຊານມື້ນີ້ເນາະ. ສອງຊິງເພິ່ນ. ໂດຍ ໂດຍ ເອົາເລີຍແມ່ ເອົາເລີຍເນາະ. ອໍ ລົດດີບໍ່ນ້ອງຫຼ້ານະ? ຄາໂນນີ້ບໍ່? ຄາໂນ. ຄາໂນ ຄາໂນຫວຽດບໍ່? ແມ່ເພິ່ນເອົາຫຍັງມາໃຫ້ບາດນີ້? ມີອີກ ເອົາໂຕນ້ອຍໆນີ້ ຕັດເລີຍນ້ອງນ້ຳເຮັດເນາະ. ລ້າງເລີຍບໍ່? ໄປໃຫ້ໃສ່ແປະໄວ້ຄ່ະ ໄປລົງກ່ອນ. ໄປ ໄປ ປົບລົງລຸ່ມໄປເນາະ. ໂອ້ ໄມ້ຢາງໂບງເພິ່ນ. ເບິດ ເອົາໃຫ້ອ້າຍລົງກ່ອນກໍໄດ້ດອກລະ. ບັນໄດເພິ່ນແຮງໃຫຍ່ຢູ່ຊ້ຳ. ອຶບ ອຶບ ເນາະ. ຕູ້ແມ່ເພິ່ນປີນກົກນີ້ລາວວ່າ ໃສ ອັນນີ້ ອັນນັ້ນຂອງຫຼານນ້ອຍ ອາຍຸ ກ້ວຍ 2 ປີມັນປູກ ອັນນີ້ກົກຂອງມັນນີ້ ນີ້ ນີ້ກົກມັນ. ອໍ ກົກນ້ອຍ ກົກຂອງນ້ອງຫຼານ້ອຍປູກເອງບໍ່ນະ? ຂອງຫຼານ້ອຍປູກເອງ. ອໍ ໂຕເນາະ. ເຮັດໄມ້ຢາງໂບງອັນນີ້ພີ່ນ້ອງເອີຍ. ເພິ່ນເອົາເປືອກໃຫ້ເພິ່ນ ແລ້ວກໍເອົາອັນ ເຮົາເອົາໄດ້ໄມ້ເນາະ. ສູງ ສູງຈຳພໍແຫຼະພີ່ນ້ອງເນາະ. ນີ້ເດີ ມາຂໍກິນໝາກມ່ວງ ໄດ້ຢູ່ເນາະ. ອັນ ໄດ້ຍິນວ່ານ້ອງຫຼານ້ອຍວ່າພໍ່ເສຍສະຫຼະອັນຕົ້ນໝາກທັນບໍ່ ໃຫ້ອັນທາງເຂົ້າອັນໃຫ້ອາລ້ຽງເພິ່ນວ່າຊັ້ນ. ໂອ້ ນີ້ລະເຈົ້າປູກກັບມືໄດ້ບໍ່? ເອີ ບໍ່ດອກ. ປູກອັນໝາກກະທັນນະ ຕົ້ນໝາກກະທັນ ປູກເອງໄດ້ບໍ່? ປູກເອງ. ບໍ່ເສຍດາຍ ລາວຢາກໄປແຫຼະ ແບ່ງໃຫ້ເຂົາ ແບ່ງທາງທ່ຽວເນາະ. ເນາະ ຂອບມຸກຂອບໃຈພໍ່ຫຼາຍໆເດີເນາະ. ຊິໄດ້ທຳງານສະດວກຂຶ້ນເນາະ ພວກເຮົາກໍໄດ້. ຊັ້ນນະ ໂອ້ ຜູ້ໃດຊິໄດ້ໂຄ້ງເຂົ້າ ພູສູງພຸ້ນແຫຼະນີ້ ພີ່ນ້ອງເອີຍເນາະ. ລະເບັດລາວວ່າຢາກຢູ່ພຸ້ນຫັ້ນ ລາວວ່າເຈົ້າຂໍນຳລາວຢູ່ນີ້ ຂໍຊື່ ອັນນີ້ມັນພຽງຢູ່ນີ້ ຢູ່ພຸ້ນມັນ ແຕ່ເກົ່າລາວບໍ່ຮູ້ເດ້ ມັນໄດ້ຫຼຸດຫຼາຍເນາະ ຕອນນັ້ນເນາະ. ໜຶ່ງອັນສອງ ບໍ່ໄດ້ລັດ ທາງລັດແລ້ວເຂົາເອົາຫັ້ນ ຕິດລົດ ທາງລົດອັນ ຢ້ານຖືກລັດເຮັດທາງຫັ້ນ ອັນແພງລາວວ່າ ໃຫ້ລາວ ຍັບມາພີ້ແດ່ເນາະ ຍັບເບິ່ງນີ້ ເພາະນ້ອງເປັນ ວ່າທາງແລ້ວເຂົາເຈົ້າໃຫ້ ຢູ່ທາງພີ້ເດ້ ລາວບໍ່ຮູ້. ພີ່ນ້ອງເອີຍເນາະ ໃຫ້ທັງພຽງ ໃຫ້ທັງທາງທ່ຽວ ແລ້ວກໍເສຍສະຫຼະທັງຕົ້ນໄມ້ຕົ້ນຕອກອີກເນາະ. ໂອ້ຍ ງາມຂະໜາດຈິດໃຈອັນພໍ່ເພິ່ນເນາະ. ພໍ່ຊື່ຫຍັງກໍພໍ່ເຈົ້າ? ເລິມ. ພໍ່ເລິມ. ເລິມ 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 ຖືກຢູ່ບໍ່? ເລິມ ຖືກຢູ່ບໍ່? ໂດຍ ເລິມນະ ພໍ່ເລິມ. ໂດຍ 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 ອາຍຸ 56 ປີ ສ່ຳກັນກັບພໍ່ບ່າວຈັນເດີ ພີ່ນ້ອງເອີຍເນາະ ສ່ຳດຽວກັນ ເປັນລຸ້ນດຽວກັນເດີເນາະ. ໄປຊະພວກເຮົາ ດຽວເພິ່ນປ່ຽນໃຈ ເພິ່ນບໍ່ໃຫ້ກິນເດ້ພີ່ນ້ອງເນາະ. ໄປຊັ້ນເນາະ ລຸຍກັນຕໍ່ພີ່ນ້ອງເນາະ. ແນວກິນໝາກໝົດເລີຍເນາະ ອັນນີ້ກໍແມ່ນຕົ້ນໝາກ ຕ້ອງໆ ນີ້ເນາະ. ພໍ່ເພິ່ນກໍບໍ່ໄດ້ຂີ້ຖີ່ຈັກດີພີ່ນ້ອງເນາະ. ເດ້ເນາະ ວິທີອັນເອົາເປືອກຢາງໂບງ ເພິ່ນເອີ້ນວ່າຢາງໂບງເນາະ. ອັນນີ້ຄືໄມ້ຢາງໂບງ. ຂໍໂທດຂໍອະໄພເດີເອື້ອຍເດີເນາະ. ສະບາຍດີເດີເອື້ອຍເດີ. ໂດຍ ເນາະ. ອໍ ລູກໃພ້ແມ່ບໍ່ເປັນຄົນລາວ ລູກໃພ້ເພິ່ນນີ້ເນາະ. ອໍ ນ້ອງໃພ້ຂອງນ້ອງຫຼ້ານ້ອຍເນາະ. ອັນນີ້ເພິ່ນຕິດທາງຫວຽດພຸ້ນບໍ່ນີ້ເນາະ? ໂອ້ ປອກງ່າຍແທ້ນີ້ເນາະ. ພ້າຄົມນີ້ເດ້ ຢ່າຫວັງແຂ່ງເດ້ອີ່ຫຼ້າເອີຍເນາະ. ຂໍເອີ້ນເພິ່ນຫຼ້າກໍແລ້ວກັນເນາະ ເພາະວ່າເພິ່ນຍັງເປັນນ້ອງຂອງນ້ອງຫຼ້ານ້ອຍອີກເນາະ. ອາຍຸເພິ່ນກໍໜ້າຊິບໍ່ຫຼາຍ ຂໍໂທດຂໍອະໄພພີ່ນ້ອງເນາະ. ທີ່ເພິ່ນເຮັດຈັ່ງຊີ້ເນາະ ເພິ່ນເອົາໄປເຮັດຫຍັງອັນນີ້ເນາະ? ບ້ານເຮົາເພິ່ນຊິເອີ້ນໄມ້ຫຍັງ ເປັນໜຽວໆ ຢູ່ໜ້ອຍ ເປັນຢາງໆ ດມກ່ອນ. ໄມ້ຫຍັງດີ ທາງບ້ານເຮົາບໍ່ເຄີຍເຫັນພີ່ນ້ອງເນາະ. ແຕ່ທາງນີ້ເພິ່ນເອີ້ນໄມ້ຢາງໂບງເນາະແມ່ເນາະ. ເປືອກນີ້ເອົາຄືນເພິ່ນ ແຕ່ວ່າໄມ້ນີ້ເຮົາເອົາເນາະ. ໄມ້ເອົາ. ບໍ່ມີ ໂດຍ ກໍຮັບຈ້າງແນວນີ້ ບໍ່ມີຟືນຢາກດັງເລີຍ. ໂດຍ ໂດຍເນາະ ຮັບຈ້າງເຂົາແນວນີ້. ໂອ້ຍ ກໍເຮັດໃຊ້ປະໂຫຍດໄດ້ຫຼາຍຢ່າງຢູ່ເດ້ໄມ້ນີ້ເນາະ ໄມ້ແຂງຊ່ຳເນາະ. ເບິ່ງບັນດອກບັນໄດເພິ່ນກໍເອົາໄມ້ຢາງໂບງນີ້ເຮັດພີ່ນ້ອງເນາະ. ຄັນເຮົາຂອງໝູ່ແລ້ວເຮົາຢາກ ເວລາເຮົາຢາກເຮັດແລ້ວມັນສະບາຍ. ໂດຍ. ຄັນບໍ່ຮັບຈ້າງຂອງໝູ່ແລ້ວເຮົາບໍ່ມີໄມ້ ຈັກໄປຕັດຢູ່ໃສແລ້ວມັນ ແມ່ນ ແມ່ນເນາະ ຊ່ວງຍາມນີ້ຊ່ຳເນາະ. ອັນນີ້ລະຕັດໄວ້ ລະເວລາຢາກເຮັດລະມັນມີແລ້ວ. ໂດຍ ນີ້ແມ່ນກໍເປີດພີ່ນ້ອງເນາະ ສົ່ງເປືອກເພິ່ນຄືນ. ນີ້ມະມ່ວງຂອງຫຼ້ານ້ອຍ. ໃສ? ໂອ້ໂດຍ ໂອ້ໂດຍ ອາຍຸມັນເທົ່າໃດແລ້ວ ແຕ່ມັນປູກອາຍຸມັນ 12 ປີ. ຕົ້ນມ່ວງນີ້ຈັກປີແລ້ວເດ້? ຜ່ານມາ 10 ປີເນາະ ຜ່ານມາ 10 ປີແລ້ວ ຈົນມະມ່ວງໃຫຍ່ກວ່າຄົນແຫຼະພີ່ນ້ອງເອີຍ. ເນາະ ຂອບໃຈເດີ ຂອບໃຈຫຼາຍໆ ນີ້ສາມໜ່ວຍ. ນີ້ກໍມີພີ່ນ້ອງເນາະ. ໂອ້ ອັນນີ້ຈຶ່ງຈະເປັນຟອດໃໝ່ເດ້ນີ້ເນາະ. ໂອ້ຍ ຂີ້ຝຸ່ນເຂົ້າຕາລະບາດນີ້. ໂອ້ຍ ສຸດຫ້ວຍພຸ້ນເດ້ນີ້ເນາະລຸງ. ມ່ວງຫຼາຍຢູ່ເນາະ. ຊວນ FC ແດ່ ຊວນ FC ແດ່. ຕົ້ນໝາກມ່ວງ. ນີ້ພີ່ນ້ອງເອີຍ ໄດ້ສາມໜ່ວຍເດີຂ້ອຍເດີ. ກິນເບິດສາມໜ່ວຍນີ້ກໍເບິດມື້ແລ້ວ. ໄປໄວມາຊ້ານີ້ແຫຼະເນາະ. ໃຈດີເນາະ ບາງຄົນເພິ່ນເນາະ. ສົງໄສນ້ອງຫຼ້ານ້ອຍກໍໃຈດີຄືທັງພໍ່ເພິ່ນເນາະ. ເອົ້າ ບາດນີ້ ເອົ້າ ໃຜຊິຂຶ້ນກ່ອນ? ໂອ້ ທາງນັ້ນ ອັນ ຄົນຕຳແຈ່ວມາແລ້ວພີ່ນ້ອງເອີຍເນາະ. ເອົ້າ ເອົາ ເຮັດ ຊ່ຳຊິເຮັດບາດນີ້. ເອົາ ມາ ກິນ ຊ່ຳຊິກິນບາດນີ້. ເຮັດ ເອົາ ກຳແລກ ກຳແລກ. ໂອ້ຍ ຢ່າວ່າບໍ່ແຊບເດີ ພໍ່ຈັນ ບໍ່ແຊບເດີ. ແຈ່ວຜົງ ຕົວຊີມເລີຍບໍ່ເປັນນົວ. ຕຶບ ໂອ້ ບໍ່ໄດ້ເຮັດງ່າຍໆເດ້ເນາະ ຊິມາຕຸ້ມມາໂຮມກັນນີ້ຊິເນາະ. ເບິ່ງ ທາງຂ້ອຍຊິເຮັດເພິ່ນເບິ່ງ. ສອງຄຳນີ້ໄດ໋. ແຊບບໍ່? ບໍ່ທັນກິນ ແລ້ວກໍກັດ. ແຊບ. ເບິດໄປເຄິ່ງໜ່ວຍພີ່ນ້ອງເອີຍ ກັດອອກຫາ. ອໍ ຮອຍແຂ້ວເປັນຕາຢ້ານຊ້ຳ. ໂອ້ຍ ບາດນີ້ ຊົມແຮງ. ມາພີ່ນ້ອງ ຄຳໂຕໃຫຍ່. ແຊບບໍ່? ແຊບບໍ່ສາວເພັນ? ແຊບ ແຊບທີ່ສຸດ. ມັນສຸກນີ້ຫວານເດ້ ໝາກມ່ວງ ຫວານ. ໂອ້ ຟັນທອງໃນບາດ. ກິນສົ້ມນີ້ວ່ານີ້ໄດ້ພາສາຊຸມເຈົ້າ ຈາເຍາະ ຈາເຍາະເດີ ມາກິນເຍາະກັບຊຸມນ້ອງເດີ. ເຍາະ ຄັກເລີຍນະ. ເຍາະນີ້ຄືອັນ ສົ້ມບໍ່? ມາເດີພີ່ນ້ອງ ຝັ່ງໄທ ຝັ່ງລາວ ຝັ່ງປະເທດນອກ ມາກິນເຍາະນຳຊຸມນ້ອງເດີ. ຈາເຍາະເນາະ ຈາເຍາະນີ້ ຈາເຍາະຄືກິນສົ້ມເນາະ. ແມ່ນ. ກິນໝາກມ່ວງນີ້ເດ້ ວ່າຈັ່ງໃດ? ຈາເຍາະ ຈາເຍາະໝາກມ່ວງ ເຍາະປຽນ ເຍາະໝາກມ່ວງ ເຍາະປຽນ ເຍາະປຽນ ເຍາະປຽນ. ຈາເຍາະປຽນເດີ ຈາເຍາະປຽນເດີ ມາເດີ. ເຍາະປຽນ. ແຕ່ວ່າເພິ່ງເນາະ ລາວຊິມັກຈື່ເດ້ເນາະ. ວ່າຈັນນີ້ຊິຖາມໄປຊື່ ໆ ບ່າວຍາວລາວຈື່ໄວ້ເດ້ ບ່າວຍາວ. ແມ່ນ. ຮຶບ ຈາເຍາະ ຈາເຍາະ ຈາເຍາະປຽນເດີ ຈາເຍາະປຽນເດີ. ຄຳໃຫຍ່ໆຢູ່ເນາະ. ຈາເຍາະໝາກມ່ວງເດີ. ໜ້າຊື່ເນາະ. ກິນສົ້ມເພິ່ນບໍ່ໃຫ້ກິນນ້ຳ. ເພິ່ນກິນນ້ຳເດ້. ມັນຊິເຈັບທ້ອງ. ແຕ່ກໍຢາກກິນ. ຂ້ອຍນີ້ເຂົາກິນນີ້ຫຼາຍເທື່ອແລ້ວ ເຂົາກິນນ້ຳ. ເຍາະ. ຄັກອີ່ຫຼີພີ່ນ້ອງເອີຍ ບັດນີ້ຮະ ເບິດໝາກໜຶ່ງ. ນ້ຳລາຍໄຫຼ. ງອກິນບໍ່? ແຕ່ສົ້ມ ນ້ອງນ້ຳກໍມັກກິນສົ້ມຢູ່ບໍ່? ກິນນີ້ກໍຄືກິນແລ້ວເທື່ອໜຶ່ງ ນ້ຳຈາ ໂອ້ຍ ມັນໜັກຄື. ກິນສົ້ມຫຼາຍ ກິນສົ້ມກໍດີຄືກັນເດ້ເນາະ ມັນຊິເພີ່ມວິຕາມິນຊີ ລາວສົດໃສແລ້ວ ດຽວນີ້ສົດໃສແລ້ວນ້ອງນ້ຳ. ແມ່ນ ເປັນນ້ອງນ້ຳຄົນງາມແຫຼະພີ່ນ້ອງ. ຍ້ອນໄປເບິ່ງພາບແລກໆເນາະ ທີ່ພວກເຮົາມາພົບມາພໍ້ລາວເນາະ. ຄົນລະຄົນເລີຍເນາະ. ຄົນລະຄົນເລີຍໄດ໋ ດີໄດ໋ເນາະ. ເຈົ້າກໍເບິ່ງເຈົ້າເອງຢູ່ບໍ່? ຈະລອງອັນເສີດເຂົ້າໄປເບິ່ງເດີນ້ອງຫຼານເດີເນາະ. ກໍຍ້ອນໄປເບິ່ງເນາະ ເຮົາພໍ້ລາວຕອນນັ້ນພີ່ນ້ອງ. ແລ້ວກໍຊ່ວງນັ້ນກັບລາວບໍ່ສະບາຍນີ້ເນາະ ເປັນວິນ. ຍັງເຮືອນນ້ອງເພັນເພິ່ນນີ້ເນາະ ຫຼາຍຜູ້ຫຼາຍຄົນວ່າຢາກໃຫ້ພາໄປເບິ່ງແດ່ເຮືອນເຈົ້າ. ຢູ່ໝ່ອງເຈົ້າຂາຍເລກຫັ້ນລະວ່າເນາະ. FC ເພິ່ນວ່າຢາກເຫັນບາງຜູ້ບາງຄົນເນາະ ເພິ່ນວ່າພາມາເບິ່ງຄອບຄົວນ້ອງເພັນດີກວ່າວ່າຊັ້ນພີ່ນ້ອງ. ເອົາ ດຽວໃຫ້ນ້ອງເພິ່ນອະນຸຍາດກ່ອນ. ໂດຍ ອະນຸຍາດຢູ່ທີ່ນ້ອງ ອະນຸຍາດ. ນ້ອງພາໄປເລາະເດີ. ໂດຍ ດຽວໃຫ້ບ່າວເພິ່ງພາໄປເບິ່ງ. ໂດຍ ເນາະ. ໃຫ້ເຂົາປີນຫຼັງຄາ ເຂົາບໍ່ປີນໄດ໋ ຫາເລາະເບິ່ງຂ້າງລ່າງໄດ້ຢູ່ດອກ. ແຊບບໍ່? ແຊບ. ແຊບເນາະ ເບິດໝາກໜຶ່ງເດ້ຂ້ອຍ. ສົ້ມກ່ອນຊັ້ນມະ. ຄຸຍ ໝາກທີສອງນີ້. ທີສອງບໍ່? ແມ່ນ ທີສອງແລ້ວເນາະ. ອັນນີ້ເນາະ ເພິ່ນວ່າອະລ່ອຍແບບຄະນໍລົດຊິບ. ນ້ຳລາຍຟົ້ງໃສ່ໜ້າທີ່. ເຜັດໜ້ອຍ. ມາ ແຕ່ວ່າເຜັດຄືໄດ້ ຄະນໍຫຍັງ? ຄະນໍຫວຽດ. ລາຍບໍ່? ຄະນໍຫວຽດ. ຕ້ອງຊື້ມາໃຊ້ແລ້ວເຮົາກໍເນາະ. ຄະນໍ ແອງອຽວອຳເອີຍ. ງານ ແອງອຽວອຳເອີຍ ມີເຮົາໝາກສີດາພ້ອມແດ່. ເອົ້າ ສຳລັບຄລິບນີ້ກໍມີຫຍັງຫຼາຍພີ່ນ້ອງເນາະ ນ້ອງໆເພິ່ນມາເຮັດສົ້ມເຮັດແຊວສູ່ກິນ. ຮຶບ ຈັກໝາກແລ້ວເຈົ້າ ບ່າວບຸນ? ທາງລຸງເດ້? ສອງ. ໂອ້ ທາງຂ້ອຍກໍສອງໝາກກ່ອນໝູ່ພີ່ນ້ອງເນາະ. ທັງເຜັດທັງແຊບບາດນີ້. ເອົ້າ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ກິນໝາກມ່ວງອ້າງພີ່ນ້ອງຢູ່ ບໍ່ໄດ້ເອີ້ນຊ້ຳ ມື້ກີ້ນີ້ກໍໄດ້. ລາແລ້ວ ທັງສາວໆ ທັງສາມເນາະ ລາກ່ອນເດີເນາະ. ໂດຍ ສະບາຍດີເນາະ ທາງນີ້ກະເຈົ້າ ສະບາຍດີເນາະ. ໄປ ທາງເຮົາກໍໄດ້ ພີ່ນ້ອງເອີຍ ຂໍອະນຸຍາດໄປໄວມາຊ້າກ່ອນບາດນີ້ເນາະ. ພໍ້ກັນຄລິບໜ້າ ສຳລັບຄລິບນີ້ລາແລ້ວເນາະ ພີ່ນ້ອງ.